ໄດ້ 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 ໃຫ້ກໍໄດ້ ນັ້ນກໍໄດ້. ໂອເຄ ກຳລັງຫາໝ່ອງຕັ້ງກ້ອງ ພີ່ນ້ອງ. ອັນນີ້ຂ້ອຍລົ້ມພໍອີກໄດ໋ ໂທລະສັບໄປອີກໄດ໋. ບໍ່ລົ້ມຫຼອກ ມັນກໍເຫຼື້ອມຕາບັກຫຳໄດ້ຫາ. ອ່ະ ກໍເຫຼື້ອມແນ່ໆເນາະ. ໃຫ້ບັກຫຳນະ ຈັບໃຫ້ໄດ້ຢູ່ນະ. ເນາະ ລາວກໍຢາກເຂົ້າກັນຈັກ. ບໍ່ ໄດ້ຢູ່. ນີ້ໆ ໃຫ້ບັກຫຳຈັບໃຫ້ຫັ້ນ. ບໍ່ດີນີ້ ຊິເຫຼື້ອມຕາບັກຫຳນ້ອຍ ແສບຕາແທ້ໃດ໋. ບໍ່ ມາເອົາຂ້ອຍກໍໄດ້ມັງ. ຮະ ໄດ້ບໍ່? ໄດ້ບໍ່ເລີຍ? ໄດ້ ໄດ້ ໄດ້. ຮະ ໄດ້ຢູ່. ເພື່ອເປີດແຟດເອົານຳເດ້ ເຈົ້າບໍ່ເປີດແຟດ. ໂອລີຕຸ້ຍ. ຮະ ບໍ່ມັກເປີດແຟດເລີຍ. ຊິບໍ່ ໄປເປີດແລ້ວກໍຍັງປິດຂ້ອຍວະ ເຈົ້າກໍຈັບໃຫ້ ເຖົ້າເຮງເດ້. ໂອເຄ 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 ຢ່າບັງ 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 ຢ່າບັງ. ໄດ້ແລ້ວ ໄດ້ແລ້ວ. ຕັ້ງຫົວລົດຊູມມາໂລດເລີຍນະ. ເລືອດເລີຍ ເລືອດເລີຍ. ໂອ້ ໂອ້ ຂ້ອຍກໍເດືອດຢູ່ແລ້ວວ່າຊັ້ນ. ເອົາມານັ່ງຄຸຍກັນກ່ອນ ມາ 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 ນີ້ເອົາໄປ ເຮໂລພຸ້ນ ມັນກໍ ນີ້ເອົາ ເອົາ ເດ ນ້ອງເມກໄປເບິ່ງໃຫ້ແດ່ ໄດ້ຢູ່ບໍ່? ລົບກວນແດ່ ລົບກວນແດ່ໜ້ອຍໜຶ່ງ ໄດ້ຢູ່ບໍ່? ໄດ້ຢູ່ ໂອເຄຢູ່ບໍ່? ໂອເຄຢູ່ບໍ່? ໄດ້ ໄດ້ ກໍຊັ້ນລະຈັບເອົາ ຊັ້ນກໍໄດ້ ຊິໄປຈັບເອົາ. ໂອເຄ ໄດ້ຢູ່ບໍ່? ຄືວ່າງ່າຍໂພດເນາະ. ໂອ້ ແຈ້ງດີໂຮມເນາະ. ເຈ້ ເອົາ ອັນໂຕ 100 ກວ່ານັ້ນບໍ່ນີ້? ໄດ້ຢູ່ບໍ່? ປານໃດ? ປ່ອຍທ່ຽງຄືນພຸ້ນ ຊິໄດ້ເມືອມື້ນີ້. ເພິ່ນຖ້າວ່າທ່ຽງກໍພໍແຮງແລ້ວ ເພິ່ນຖ້າໂຕນີ້. 7 ໂມງກວ່າ. ໂອ້ ຊິເມືອດອງອີກເລີຍບໍ່ຍາວ. ໂທຫາແມ່ນ້ອງກັນໄຊກໍບ່າຍໂມງ. ໂອ້ຍ ເພິ່ນຈະໄປຊື້ລົດຊື້ລາງອີກ. ສອງ ສາມ ເອົາ ພີ່ນ້ອງເອີຍ ເດືອດຢູ່ໃຜກັນເນາະ. ມາ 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 ມາກິນ ໄວ້ໃຫ້ນ້ອງເພິ່ນຖ້າກະເວດຄ່ຳພຸ້ນ. ກິນໝົກກະຕ່າຍພີ້ມາ ພີ່ນ້ອງເດີ ເນາະ. ກິນໄດ້ບໍ່? ເອົ້າ ບໍ່ຍາວ ທີ່ມາຂາດນົມ. ໂອ້ຍ ບໍ່ຂາດດອກ ຍາວປານໃດ. ອັນນີ້ເສື້ອເຈົ້າບໍ່? ເອົາໃຫ້ນ້ອງເພິ່ນເລີຍ. ເສື້ອຂ້ອຍບໍ່? ເອົາ ບໍ່ໄປປິດປາກ ມັນກໍໝິ່ນເບິດແຫຼະ. ກະຊັກກ່ອນແລ້ວ ເສື້ອຂ້ອຍໝິ່ນ. ເອົາ ຄືເວົ້າພ້ອມກັນແທ້ ຄືເວົ້າ ບໍ່ ຄືຢຽບຢ່ຳກັນນີ້ ລັງກຽດ ລັງກຽດແທ້. ບໍ່ ຄືຂ້ອຍບໍ່ແປງຟັນນີ້ຕິ ກໍບໍ່ໄດ້ແປງນີ້. ບໍ່ນັບເທື່ອເລີຍ ເສື້ອອ້າຍເດ້. ເບິ່ງກ່ອນ ເບິ່ງກ່ອນ ຍັງບໍ່ໄດ້ເລີຍເນາະ. ໄດ້ຫຼືບໍ່? ນີ້ເດີ ໂອ້ຍ ໃສ່ຄີລົດໃໝ່ເທ່ຄືຫຍັງ. ເຫັນຢູ່. ໂອ້ຍ ຍັງບໍ່ໄດ້ໝັ້ນໃຈໄດ້ບໍ່? ໄດ້ບໍ່? ຈະໄປນັ່ງຢູ່ນີ້ພໍດີ. ໄດ້ແລ້ວ. ເອົາໄດ້ກໍໄດ້ ເອົາ. ເວົ້າບໍ່ຍາວທີ່ນີ້ ມັນໂຕມັນຍ່າງໄປອີກເດ້. ຄົນບໍ່ໝັ້ນໃຈເດ້. ໝວກກັນນັອກນັ້ນງາມເດ້ເນາະ. ງາມ ຂ້ອຍຍັງວ່າຢູ່. ເພາະມັນບໍ່ໄດ້ມີເດ້ແບບນີ້ນະ. ສີເທົາແລມໂບເດ້ ເທົາແລມໂບເດ້ ສີມາໃໝ່. ໝວກກັນນັອກ ເຈົ້າຂອງຮ້ານແຖມພິເສດ. ໃສ່ປຶບ ຂ້ອຍເອົາໝວກມັນລົງມາ ສະຕິກເກີຍັງບໍ່ທັນໄດ້ອອກ. ດຶກໝົດຕຶກ ພະລຳພະລີບໍ່ໄດ້ເດ້. ງາມ. ເປັນຫຍັງຫຳນະ? ຍ້ອງເຈົ້າຂອງຮ້ານລາວສາມສີ່ເທື່ອຜູ້ລາວຊິ ເຈົ້າຂ້ອຍໄດ້ຈັກອັນ ຂ້ອຍຈະຊິຊື້ບໍ່ລະ ໝວກກັນນັອກກະແຕກ. ລາວແຖມໃຫ້ສອງອັນ ໝວກກັນນັອກ. ຍ້ອງວ່າລາວງາມບໍ່? ສະບາຍດີ. ເອົາ ສະບາຍດີເດີ ເດີ ເບິດສູ່ຄູ່ສູ່ຄົນເນາະ. ມາແລ້ວ ມາຮອດຜູ້ໂຊກດີແລ້ວ ພີ່ນ້ອງເອີຍ ມອບຮຽບຮ້ອຍເນາະ. ເຫັນບໍ່ ລາຍມັນ ບໍລີ ບໍລີແກ່ຫອມຍອງຫອມຍອງມາແຕ່ເຊໂນ ແລ້ວມາລົງຢູ່ຫັ້ນ. ຂອງເຈົ້າເດ້ ຄອມເມັນວ່າຈັ່ງໃດ? ກະມີທັງເພິ່ນ ທັງພີ່ກະຫຼາຍຢູ່ ເມັ້ນມາຫາ ແລ້ວກະເມັ້ນໃສ່ສາວແຕວກະຫຼາຍ ຄິດວ່າເປັນຂອງສາວແຕວກະຫຼາຍ. ພໍກິນນີ້ບໍລີໄປແວະຢ້ຽມສາວແຕວເດ້. ແກະເປັນສາວແຕວລູບບໍ່? ຢາກນົມບໍ່? ກໍໃຫ້ບໍ່ຍາວລູບ ບໍ່ລູບຢູ່ເນາະ ບໍ່ຍາວເນາະ. ກິນນົມກ່ອນລູກ ກິນນົມກ່ອນ. ຂ້ອຍໄດ້ບອກໄປຮອດເທໂປນພຸ້ນ. ຢາກນອນບໍ່? ໃຫ້ເພິ່ນນອນຊະ ນອນຊະລູກ. ມັນ ແຕ່ເກົ່ານອນແລ້ວບໍ່ຊະຊ່ຳນີ້? ຂະໜາດຂ້ອຍລົງຕອນໄປຊື້ນະ ເພິ່ນກໍຍັງວ່າ ສີເຂົ້າກັນມາກເລີຍກັບນ້ອງເພັດລຸງ. ບໍ່? ຈັກເລີຍຕິ. ຈັກແລ້ວ ເພິ່ນກໍເດົາມາແມ່ນແຫຼະ ແມ່ນ້ອງວັນໄຊ ແມ່ນ້ອງວັນໄຊນີ້ແຫຼະ ແມ່ນເລີຍ. ຂ້ອຍກໍມີຢູ່ ຫຼາຍຢູ່. ໂດຍ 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 ໂດຍ. ຮອດໜອງນ້ຳບ້ານເຊພຸ້ນ. ໄປເຊໂປນພຸ້ນກໍມີຕິ. ໄປແມ່ນທັງນ້ອງແພນນ້ອງຫຍັງພຸ້ນເດ້. ຖ່າຍມານະ ນະ ກໍຮອດເດີພີ່ນ້ອງເດີ ກໍຖືວ່ານີ້ແຫຼະ ກໍຂອງນ້ອງເພິ່ນນັ້ນແຫຼະ ເພາະວ່າ ບ່າວຕຽງກໍໄດ້ຄຸຍ ໄດ້ຖາມໄຖ່ກັນກັບທັງພໍ່ແມ່ພີ່ນ້ອງ FC ແລ້ວກໍໄດ້ຄຸຍທັງຄອບຄົວ ນຳຄອບຄົວນ້ອງວັນໄຊຢູ່ ແລ້ວກໍຄືພີ່ນ້ອງເຫັນນັ້ນແຫຼະ ພີ່ນ້ອງ ມີຄວາມຈຳເປັນຢູ່. ຄັ້ງແລກບ່າວຕຽງວ່າຊິດຶກບັກເຖົ້ານັ້ນບໍ່ໄດ້ ບັກເຖົ້າ ບໍ່ແມ່ນເຈົ້າເດີ ພຸ້ນເດີ. ເນາະ. ບັກເຖົ້າ ເອົາ ແລ້ວມັນກໍ ຕົກໃຈກັນເດ້ ບໍ່ແມ່ນ ອັນນັ້ນມັນກໍເຖົ້າເນາະ ຕູ້ເນາະ ຂ້າງຫຼັງ. ບໍ່ ຂ້ອຍຕົກໃຈດຽວໄປ ຄືບໍ່ໄດ້ເຫັນຫຍັງໄດ້ກີ້ນີ້ ເກມັນນັ້ນ ຊື້ລົດນະ ຢູ່ສວນ ລົດໄຖ. ກໍລະຈອດຢູ່ຫັ້ນ ອໍ ພໍໄດ້ເຫັນຕອນລາວແກ່ເຂົ້າແກ່ຫຍັງ ກໍຕອນລາວອັນຕິດຕອນລາວຫຍັງພຸ້ນນະ ວ່າຊິດຶກລົດໄຖນານັ້ນໃຫ້ລາວ ແຕ່ວ່າຊິດຶກຕົວນັ້ນມັນເບິດເລີຍບັດນີ້ນະ ບໍ່ມີ ມັນຊິບໍ່ມີເງິນໄວ້ໃຫ້ລ້ຽງນ້ອງນີ້ນະ ມັນ 5 6 ໝື່ນ 7 ໝື່ນພຸ້ນເນາະ. ເຂົ້າໃຈຢູ່. ບັດນີ້ມັນກໍເລີຍຄິດຄຳນວນເບິ່ງວ່າ ເອົາຕົວນີ້ກ່ອນ ມີແຕ່ຕົວນັ້ນແຫຼະ ໃຫ້ລາວມີມາຫາໄດ້ ຈັ່ງໃຫ້ລາວຄ່ອຍໂຮມຊື້. ລົດໄຖລາວກໍຢາກຕາຍບໍ່ຕຸ? ບໍ່ໄດ້ຢາກແລ້ວ ຈົນຊິຕາຍ ຕາຍແລ້ວ ກໍບໍ່ທັນຕາຍ ແຕ່ວ່າມັນ ມັນບໍ່ໄດ້ໂຊ ບໍ່ໄດ້ໂຊເນາະ. ໂອ້ຍ ເບກກໍບໍ່ມີ ໄດ້ກ່ອນ ແລ່ນທຸກຢັນໄວ້ເອົາ. ຄັນວ່າ ເອົາ ລົດໄຖເບກບໍ່ມີແລ້ວບໍ່ຍາວ ຕອນນັ້ນແຫຼະ. ໂຄງລິງລົມ. ແມ່ນ ກໍແຕ່ລຸ້ນລິງລົມ ກໍແຕ່ເຮົາທັນໄດ້ເກີດ ໃໝ່. ໂອ້. ແມ່ນແລ້ວ ລາຄາ 30,000 15,000 ຕອນນັ້ນ. ແມ່ນຂອງບ່າວຄຳນີ້ບໍ່? ແມ່ຕູ້ຍັງໄປເອົາ ເທົ່າໃດວະ ອັນ ບໍ່ ອັນ ຄືລົດໄຖເທົ່າໃດດຽວນີ້? ລົດໄຖນະ 60,000 ປາຍ. 60,000 ກວ່າບາດ. ກວ່ານີ້ບໍ່? ແມ່ນ ກໍມີຖືກກວ່ານີ້ 50,000 ແຕ່ວ່າ ມັນກໍ ແລ້ວ ອັນນີ້ບໍ່ໄດ້ເວົ້າເລື່ອງຂອງໄທຂຶ້ນໄດ໋. ຖ້າວ່າເລື່ອງຂອງນັ້ນນະ ມັນກໍເນາະ ຕູ້ເນາະ ແມ່ນ 50,000 ກໍມີ ແລ້ວແຕ່ຈັກມັນຫັ້ນນະ ວ່າຈັກມັນລຸ້ນ ປະມານ 2,000 ດອນເນາະ. ແມ່ນ ໄດ້ຢູ່ ໄດ້ຢູ່. ໄດ້ ຖ້າຄືເຮົາ 60,000 ນະ ເບິດແລ້ວບາດນີ້. ແມ່ນ ເງິນກໍຊິບໍ່ເຫຼືອ ເງິນລະໝື່ນມັນພັດຊິນີ້ແລ້ວນີ້ ເຮົາກໍບໍ່ຮູ້ວ່າຊິແນວໃດເດ້ຊັ້ນນະ ເດັກນ້ອຍນີ້ກໍ ເຮົາກໍເອົາເງິນເຮໄວ້ເນາະ. ແນວມັນແຫຼະ. ແຕ່ວ່າມືສອງກໍມີ ໂທວ່າຊື້ລົດກໍ ພໍ່ຕູ້ກໍຊິບໍ່ພ້ອມ ຄັນຊື້ລົດໄຖ ນັ້ນແຫຼະ ກໍຍັງຊິບໍ່ພ້ອມຢູ່ ເພາະວ່າມັນເປັນເງິນຂອງຫຼານ ແມ່ນ ເຂົາຢາກໃຫ້ລົດຈັກໄປສະດວກ ເພາະວ່າບັດນີ້ນະ ລົດຈັກແຫຼະສະບາຍກວ່າ ເພາະວ່າມັນ ແຕ່ເຮົາເຮັດນີ້ຖືກຕ້ອງແມ່ນບໍ່? ແມ່ນ. ໂອເຄໄດ້ຊັ້ນເນາະ ຍັງບໍ່ ຄັນລູກວ່າແບບມາເຊີໄພວ່າຂັບລົດໄຖມາ ໂອ້ ພໍ່ຕູ້ກໍຍັງ ບໍ່ຄັກໃຈ ຍັງບໍ່ຄັກໃຈຢູ່ ເພາະວ່າມັນ ຢ້ານບໍ່ມີເງິນເຫຼືອໄວ້ໃຫ້ຫຼານເນາະ ຢ້ານບໍ່ມີເງິນເຫຼືອໃຫ້ຫຼານ. ແຕ່ວ່າຕຽງກໍເລີຍຄິດຄຳນວນແບບຊີ້ນະ ຄິດຄຳນວນເບິ່ງວ່າ ໜຶ່ງມານີ້ ຕໍ່ໄປນີ້ ບໍ່ມີ ເພາະກໍຊິບືນຫາພາໄປທີ່ອື່ນຫັ້ນນະ. ບໍ່ ຢ່າງໜ້ອຍກໍຄືພໍນັ້ນ ພໍໂຮມພໍຫຍັງ ເຮົາກໍເອົາຈັກມັນກ່ອນ ຈັ່ງຊີ້ນະ ລາຄາອັນນັ້ນກໍມີແຕ່ໝື່ນປາຍ ເດືອນນັ້ນກໍບືນຈັກມັນຄ່ອຍໄປ ກໍຕ້ອງປ່ຽນໄປ ມັນປ່ຽນໄດ້ນີ້ ເອົາຈັກມາໃສ່ກ່ອນ ແລ້ວກໍປ່ຽນໂຄງມັນ. ກໍສ້ອມເອົາກໍຊິຍັງໄດ້ຢູ່ດອກ ແມ່ນ ແຕ່ວ່າ ຫຼານຢາກນອນບໍ່ລູກ? ນັ້ນແຫຼະ ກໍມີແຕ່ວ່າບ່າວຕຽງກໍເລີຍຄິດແບບນີ້ ເພາະວ່າເອົາຂຶ້ນໄປຊະໄປແມ່ ໄປ ໄປ ຂຶ້ນນອນຊະ. ໄປນອນຊະ ໄປກ່ອມນອນຊະໄປ. ລາວຢາກຄືອັນຜູ້ບ່າວນັ້ນເນາະ ຜູ້ບ່າວຈີນເນາະ. ຜູ້ບ່າວຈີນ ໃຜ? ນ້ອງວັນໄຊນະ. ປະລາວນີ້ເດ້ ລາວກໍເປົ່າ. ບ່າວຕຽງກໍເລີຍຄິດແບບນີ້ພີ່ນ້ອງ. ບັດນີ້ເງິນນະເຫຼືອເທົ່າໃດກໍໃຫ້ນ້ອງເພິ່ນ? ເຫຼືອ 40,000 ບາດ ແລ້ວກໍໃຫ້ພໍ່ຕູ້ນັ້ນ 11,000 ນີ້ແຫຼະ ໄວ້ ເພາະວ່າບ່າວຕຽງໄປຖ່າຍຝາຫ້ອງນ້ຳຫຼຸດມື້ນັ້ນ ເຂົ້າ ໃຜກໍເຂົ້າຫ້ອງນ້ຳມື້ນັ້ນ ບ່າວຕູນເນາະ ບ່າວຕູນໄປເຂົ້າຫ້ອງນ້ຳ ຝາຫ້ອງນ້ຳຫຼຸດ ພໍ່ແມ່ພີ່ນ້ອງກໍເລີຍຄອມເມັນວ່າ ເອີຍ ຄຳເງິນມັນເຫຼືອກະໄປສ້ອມຫ້ອງນ້ຳໃຫ້ລາວແດ່ເດີ ວ່າຊັ້ນ. ບ່າວຕຽງກໍເລີຍ ເອົາ ໂອເຄ ຄິດປັກແລ້ວ ເລື່ອງຫ້ອງນ້ຳນີ້ແນ່ນອນລະ ເຮົາກໍເລີຍມອບເງິນໄວ້ໃຫ້ພໍ່ຕູ້ອັນ 11,000 ແລ້ວໃຫ້ລາວໄປສ້ອມເບິ່ງຫຼັງຄາ ສ້ອມປະຕູປະຕ່າງໃຫ້ມັນດີຫັ້ນແຫຼະ ມັນແໜ້ນໜາເນາະ. ເຫຼືອຫັ້ນແລ້ວລາວໄວ້ຊື້ອັນຫຍັງກັນກໍແລ້ວແຕ່ລາວ. ແຕ່ບັດນີ້ເຮົາກໍໄວ້ໃຫ້ແມ່ນ້ອງນີ້ 40,000 ເພາະວ່າເປັນຫຼັກໆນີ້ກໍຄືແມ່ນ້ອງຫັ້ນແຫຼະ ເພາະວ່າເປັນຫ່ວງເລື່ອງອະນາຄົດ. ໂດຍ ຊິລ້ຽງລູກແບບໃດ? ເງິນນັ້ນເຫຼືອເທົ່າໃດທັງເບິດ ເຫຼືອຈາກມາແຕ່ໂຮງບານເລີຍ? 86,000 ບາດ. ແລ້ວກໍແບ່ງໄປຊື້ລົດ 25,000. ແມ່ນ ເພາະວ່າກັບຜູ້ໃຫຍ່ທາງບ່າວລີ ຫຼືວ່າທາງບ່າວຍາວກໍມີເບິດຄົນບໍ່ ທີມງານເຮົາ? ບໍ່ ກໍເວົ້ານ້ອງວັນໄຊ ຂ້ອຍບໍ່ມີ. ບໍ່ມີບໍ່? ບໍ່ມີສັກບາດເລີຍຂ້ອຍ. ເພາະທາງບ່າວລີກໍມີຫຼາຍຢູ່ ແລ້ວກໍຢາກແຈ້ງໃຫ້ເພິ່ນຮູ້ນຳເລີຍຫັ້ນນະ. ຕະກີ້ນັ້ນເຫຼືອ 90,000 ປາຍ ແຕ່ວ່າພາໄປໂຮງໝໍເພິ່ນນັດນັ້ນເດ້. ບັດນີ້ລະບໍ່ໄດ້ໄປອີກແລ້ວບໍ່ບັດນີ້? ກໍບໍ່ໄດ້ໄປ. ເຊົາແລ້ວ. ເພາະວ່າເຊົາແລ້ວ. ໂອ້ ຖ້າຢາກໄປກໍໄດ້ຫັ້ນນະ ມັນຢູ່ໃນຄວາມຈຸດປະສົງ. ແຕ່ເຮົາຈັກຊິໄປເຮັດຫຍັງ ຄັນວ່າເຮົາປອດໄພ. ໄປໃຫ້ໝໍເພິ່ນເບິ່ງ ມັນບໍ່ຄັກບໍ່ແນ່ ເບິ່ງໃຫ້ແນ່ໝໍກໍໄດ້ຄືກັນ. ແຕ່ວ່າ ແມ່ນ ແຕ່ວ່າເລື່ອງນັດນະ ເພິ່ນນັດເບິດຄູ່ຄົນ ນ້ອງໂມ ນ້ອງນາທີ່ຜ່ານມາກໍນັດ. ເພາະວ່າເພິ່ນບໍ່ໄດ້ຖິ້ມເລີຍໄດ໋ ໝໍນະ ເພິ່ນບໍ່ຖິ້ມ. ຕ້ອງນັດຕະຫຼອດ. ນັດໄປເບິ່ງ ມີຫຍັງກໍເບິ່ງໜ້ອຍໜຶ່ງ ເພິ່ນກໍເບິ່ງແລ້ວກໍມາ ບໍ່ມີຫຍັງກໍມາຫັ້ນນະ ແບບນັ້ນ. ຕາຍແລ້ວແຫຼະເນາະ. ຫຼັກການຂອງໝໍແບບນັ້ນ. ມັນຄັນວ່າຄືໃກ້ໆນີ້ໄຄຢູ່ ນີ້ເນາະ. ແຕ່ເພິ່ນຕ້ອງນັດ. ເພາະທາງເພິ່ນເຮັດຖືກແລ້ວເນາະ. ແມ່ນ ເພິ່ນນັດ ເພິ່ນເຊັກ ແມ່ນ ຕະຫຼອດ. ນ້ອງໂມຄູ່ມື້ນີ້ກໍຍັງນັດນີ້. ແຕ່ວ່າບໍ່ໄດ້ໄປຊື່. ບໍ່ໄປຊື່ ນັດ ໃສ່ແຂ້ວໃສ່ຄາງພຸ້ນແຫຼະ. ເຮົາມານີ້ມາຊ່ວງໜ້າເນາະ. ດຳນາ ດຳນາ ເນາະ. ຈຳໄດ້ຢູ່ ມາມື້ແລກນະ. ມາມີຂ້ອຍ ບ່າວຍາວ ບ່າວຕຽງ ນ້ອງເມກເຫລອ ແມ່ນລະວະ? ແມ່ນ ມານຳກັນແລກໆ. ກ່ອນເຮົາຊິຂຶ້ນເຊໂປນນັ້ນ. ມີບ່າວບຸນພ້ອມ ບຸນບ້ານປ່າ. ບໍ່ໄດ໋ ບໍ່ ບໍ່ ບໍ່. ບໍ່ຕູນບໍ່? ບໍ່ຕູນກໍບໍ່ໄດ້ມາ. ມີຊຸມເຮົາ ມີແຕ່ສີ່ຄົນ ມີຂ້ອຍ ເຈົ້າ ບ່າວຕຽງ ແລະ ນ້ອງເມກນີ້ ກໍຊິຂຶ້ນເຊໂປນມື້ນັ້ນນະ. ແລກໆເລີຍນະ ຄືຂ້ອຍກໍວ່າຊິມາແວະເບິ່ງກ່ອນ ແລ້ວກະບັດນີ້ກໍເລີຍວ່າ ເຈົ້າກຳລັງວ່າຊິໄປເຊໂປນ ກໍຊວນກັນມາເບິ່ງເລີຍນີ້. ແມ່ນໆ. ອັນບ່າວໄປທາງ ບ່າວຈຸກ ບ່າວຈຸກ ບໍ່ ນັ້ນແຫຼະ ບ່າວນັກຮ້ອງເນາະ. ເພິ່ນບໍ່ແມ່ນ ເພິ່ນເປັນຄູສອນ. ມົ້ວນະຂ້ອຍກໍໄດ້. ໄປເຈົ້າກໍ ນີ້ນະ ຄລິບເກົ່ານີ້ຍັງມີຢູ່ນີ້. ຈາກມື້ນັ້ນ 8 ເດືອນນີ້ນະ ນີ້ໆໆໆ. 8 ເດືອນບໍ່? 8 ເດືອນທີ່ຜ່ານມານີ້ນະ ຈຳໄດ້ຢູ່ນີ້ ວັນທີ 5 ມົກກະລາ ມົກກະລາຄົມ ວັນທີ 5 ວັນທີ 5 ຊິຮອດນີ້ເປັນ 9 ເດືອນ ທີ່ເຮົາມາເຈີກັນກັບນ້ອງຫົວໃຈນີ້ ຫາກໍໄດ້ 8 ເດືອນປາຍ. ຈາກມື້ນັ້ນຮອດມື້ນີ້ ແມ່ນ ເວົ້າຂໍໂທດເນາະຕູ້ເນາະ ເຮົາມາເຫັນແລກໆ ເຮົາບໍ່ຄິດວ່ານ້ອງມັນຊິລອດ. ໂອ້ 8 ເດືອນປາຍ. ເວົ້າຈັ່ງເຈົ້າຍັງພໍ່ກັບແມ່ຕູ້ຍັງໂຊຖິ້ມນີ້ລະເວົ້າ. ຖິ້ມໄດ້ໃດ ພໍ່ນີ້ຖິ້ມໄດ້ ຖິ້ມບ່ອນໃດ ຖິ້ມບ່ອນມັນ ຄືເວົ້າແລ້ວເງິນຄຳມັນກໍໝົດແລ້ວເນາະ ມີແຕ່ອາໄສຕົ້ມນ້ຳເຂົ້າ. ໂດຍ. ໂອ້ ບົດເຂົ້າຈ້າວນຳມາຕົ້ມໃສ່ນົມ ມັນກາມະລິກາອັນນັ້ນຊື່ໆໃຫ້ກິນນັ້ນ. ຄິດແບບເຮົາກໍຄິດໄປແບບມຸມໜຶ່ງນະ ເຖິງຊິມີເງິນກໍຊິເອົາໄດ້ບໍ່ເນາະ. ຄື ນັ້ນແຫຼະ ມັນໄປໝົດແລ້ວ ພໍ່ຕູ້ໄປເຫັນແລ້ວຢູ່ໃນລາວເນາະ ວຽງຈັນນັ້ນ ພໍ່ຕູ້ເອົາໄປໝົດແລ້ວ ໄປທໍ້ແລ້ວພໍ່ຕູ້ນະ. ແລ້ວກໍໝູ່ຫຼາຍຄົນກໍວ່າ ໂອ້ ມັນບໍ່ດີແລ້ວ ເຖິງເຮົາຊິມີເງິນເທົ່າໃດມັນກໍ ບໍ່ໄດ້ ການເປັນນະ ມັນເກີນເດັກນ້ອຍນະ. ມັນເໜືອເດັກນ້ອຍ ປ່ອຍໄປຕາມກຳຕາມເວນມັນວ່າ. ໂດຍ. ບາງຄົນກໍວ່າ ມັນບາບແຕ່ຊາດກ່ອນ ຢ້ານເຮັດກະທຳມາເກີດໃຊ້ຫັ້ນນະ. ແລ້ວກໍມີແຫຼະເວນກຳເພິ່ນນະ ຈັກອີ່ຫຍັງຈັກຢ່າງແຫຼະ. ນີ້ເຂົາກໍບາບ ມັນກໍມີຢູ່ແລ້ວໂຕນີ້ ແຕ່ກໍຍັງມີບຸນເນາະ. ມີກຳມາແລ້ວມີບຸນມາຊ່ອຍ ຖືວ່າໂຊກດີໄປ. ແມ່ນ້ອງເອງກໍບໍ່ຄິດດອກເນາະ ເມື່ອກີ້ເນາະ ຄິດວ່າຈັ່ງໃດກໍບໍ່ລອດຫັ້ນນະລູກ. ໂດຍ ເພາະວ່າພາໄປຢູ່ເມືອງລາວນີ້ໄປເບິດແລ້ວ ໂຮງໝໍຂະໜາດໃຫຍ່ໆ 150 ຕຽງນັ້ນກໍຢູ່ວຽງຈັນນັ້ນກໍໄປ ເພິ່ນກໍວ່າຮັບບໍ່ໄດ້ຊີ້ນະ. ໄປທົ່ວເບິດເນາະ ຢູ່ລາວ. ມັນກໍເລີຍແບບວ່າ ໂອ້ ທໍ້ແລ້ວ. ຖ່າຍຮູບໄວ້ ໄປຕາມອ້າຍຊື່ບໍ່ ແບບອ້າຍພາໄປແລ້ວໄປຊື່ກີ້ເນາະ ກໍບໍ່ໄດ້ຄິດວ່າ ກໍບໍ່ໄດ້ມີຄວາມຫວັງປານໃດນະ. ຄວາມຫວັງ ໄປດ້ວຍອັນວ່າ ບ່າວພາໄປເບິ່ງ ມັນ ລອງຊິ ລອງ ລອງໄປ ແຕ່ວ່າໄປຄັນເພິ່ນເຮັດ ກໍຄິດວ່າມັນບໍ່ຜ່ານແຫຼະນະ ຄັນເຮັດກໍດີຫັ້ນນະ. ຄັນສົມມຸດວ່າເພິ່ນຜ່າກໍຈັກຊິລອດກັບມາຫຼືບໍ່ຕິ. ພໍ່ຕູ້ຄິດວ່າຄັນໄປຕອນໄປທຳອິດນະ ຄັນເຂົາຜ່ານະ ກໍຄິດວ່າບໍ່ລອດດອກ. ໂດຍ. ໄປວຽງນີ້ ບາງເທື່ອນີ້ເລືອດອອກນີ້ ຊູນໜຶ່ງເລືອດອອກນີ້ຈົນໝົດກອງຜ້າຊູໆ ບໍ່ໄດ້ເຊັດ ເລືອດນະ ເລືອດ ບໍ່ແມ່ນວ່າຊິເລືອດແບບມີໜອງມີຫຍັງ ຕ້ອງເລືອດອອກ ແດງໆ. ນ້ອງຊິງໄຊນີ້ບໍ່? ແມ່ນ. ນ້ອງວັນໄຊເນາະ. ຄືວ່າ ສຸດໆ ຊ້ຳຕາຍແລ້ວເກີດໃໝ່ເລີຍນະ ເວົ້າໄດ້ກໍໄດ້. ເຊັດນີ້ວ່າຊິວ່າມີກິນມີຫຍັງ ງຶດເທົ່ານັ້ນຊື່ໆ. ສຸດແລ້ວ ສຸດແລ້ວ. ສຸດອີ່ຫຼີເນາະ. ເຈີນ້ອງໂມຕະກີ້ວ່າ ສຸດແລ້ວ ວ່າສຸດແລ້ວ ອັນນີ້ສຸດກວ່າອີກ ວ່ານ້ອງວັນໄຊຍັງສຸດ ເຈີອັນນ້ອງນາກໍວ່າຢູ່ໃນຕາສຸດແລ້ວວ່າ ຜູ້ນີ້ບັດມາເປັນເດັກນ້ອຍອີກເດ້ ສຸດແລ້ວ ເປັນງານທີ່ໃຫຍ່ທ້າທາຍທີ່ສຸດພີ່ນ້ອງເອີຍ ມັນທ້າທາຍໝ່ອງໃດ ທ້າທາຍສິ່ງທີ່ເຮົາເຮັດກັບຄົນ ກັບຊີວິດຄົນຫັ້ນນະ ມັນບໍ່ແມ່ນແນວອື່ນນະ ເຮົາສ້າງເຮືອນສ້າງຊານບໍ່ແລ້ວ ຕັ້ງເສົາຂຶ້ນກໍເຮົາຄ່ອຍໄປກໍໄດ້ເນາະ ແມ່ນ ແຕ່ອັນນີ້ມັນຄົນເດ້ຊະ ຄົນ ມັນແຂ່ງກັບເວລາ ລາງເທື່ອເຮົາປະໄວ້ເຫິງ ບັດໝໍເພິ່ນຊິຕາຍເອົາ ບັດນີ້ມັນໂດດ ປ້າ ກົດດັນແຮງ ຍອມຮັບວ່າຕຽງວ່າຄຽດ ຊ່ວງນັ້ນກໍແບບຄິດໜັກຫັ້ນນະ ເຮັດແນວໃດດີ ບໍ່ເຫັນວ່າພາກັນຮຸບຮອບໄປໂຮງບານເອກະຊົນ ໄປຫາຊີສະແກນ ຮ່ວນໄປຈົນຍັງໜ້ອຍໜຶ່ງໃນຕະກີ້ນະ ແຕ່ວ່ານີ້ກໍພີ່ນ້ອງເອີຍເນາະ ຕ້ອງຂອບຄຸນທາງພີ່ວິຊານ ຫຼືວ່າເພິ່ນຊ່ວຍເຫຼືອມາຕະຫຼອດເດ້ ທັງນ້ອງໂມຕັ້ງແຕ່ແລກກໍຄືກັນ ເພິ່ນກໍຊ່ວຍປະສານໃຫ້ນະ ປະສານເບິ່ງທາງໂຮງແພດໂຮງໝໍ ເພິ່ນກໍເຄີຍເຮັດວຽກເຮັດງານຢູ່ຫັ້ນ ເພິ່ນກໍມີໝູ່ມີພວກຢູ່ຫັ້ນ ເພິ່ນວ່າເບິ່ງຄືນອີກເທື່ອໜຶ່ງ ເດັກນ້ອຍມັນບໍ່ໄຫວແລ້ວ ທາງບ່າວຕຽງກໍໄດ້ ຈັ່ງວ່າຊັ້ນແມ່ນ ໂອ້ຍ ຮຸບໄປກຸງເທບພຸ້ນພີ່ນ້ອງ ຊິເຂົ້າກຸງເທບພຸ້ນນີ້ ທີ່ວາງແຜນຊິໄປລັງສິດເນາະ ຄັນລາວປ່ອຍເນາະ ແມ່ນ ຄັນແມ່ນເພິ່ນວ່າເຊັນໃຫ້ວ່າໄປ ປະຕູກໍຊິເຫັນກຸງເທບ ຢຽບກຸງເທບພຸ້ນນີ້ ໝູ່ນັ້ນ ແຕ່ວ່າ ຍັງໜ້ອຍໜຶ່ງ ໄປຮອດສະຖານທູດລາວ ໄປຟຸດບຸກພຸ້ນເນາະ ອີ່ຫຼີໂລ ນ້ອງວັນໄຊນີ້ນະ ໂອ້ ບໍ່ເຄີຍເຫັນຈັກເທື່ອ ເຄີຍເຫັນແຕ່ເຫັນເນາະ ບຸກໄປ ສະຖານທູດລາວຢູ່ຂອນແກ່ນກໍບຸກໄປ ຖືວ່າໄດ້ປະສົບການໃໝ່ໄປໃນໂຕເລີຍເນາະ ແມ່ນໆ ປະຕູກໍໄດ້ເຫັນເບິດ ຈັ່ງວ່າ 40 ດີກອກດີກີກໍໄດ້ເຫັນຍ້ອນ ເປັນຫຍັງ 40 ດີກີ ເອົາເລົາເອີຍ ເຈົ້າຢາກຖາມຫຍັງລາວກີ້ນີ້ ຮູ້ແລ້ວ ຖາມແລ້ວບໍ່? ຮູ້ແລ້ວ ສົມເດັດ Channel ຫັ້ນນະ ສົມເດັດ Channel ມັນຍັງຄືຫຍັງນະຕຸ ຮະ ລາວຍັງບໍ່ຮູ້ ນີ້ກໍຕອນ ຕອນຂ້ອຍມາບ້ານເດ້ ຕອນຂ້ອຍມາບ້ານຫັ້ນກໍເລີຍເອົາໂທລະສັບໄປໃຫ້ນ້ອງເມກເຄື່ອງໜຶ່ງ ນ້ອງເມກ ແລະໃຫ້ເພິ່ນເປີດຊ່ອງເປີດຫຍັງໃຫ້ ສະບາຍດີເປັນແທນເລີຍນະ ຈັກຊິແນະນຳ ບໍ່ແນະນຳເລີຍບໍ່ ແລ້ວ FC ຢອກ ວ່າຊິງຊ່ອງບ່າວຕຽງໄປເລີຍ ປ່ຽນເປັນຕູ້ສຳເລັດ Channel ຫັ້ນນະ ກໍເລີຍແບບ ທີ່ໄປທີ່ມາຕູ້ສຳເລັດ Channel ຊື່ລາວກໍຊື່ພໍ່ສຳເລັດເດ້ ສຳເລັດ Channel ໃສ່ເລີຍ ປະຕູອອກຈາກນາຍບ້ານແຕ່ເຫິງແລ້ວບໍ່ຊະ ພໍ່ບ້ານນະ ເປັນນາຍບ້ານເກົ່າບໍ່? ເປັນພໍ່ບ້ານເກົ່າ ແຕ່ກີ້ ໂອ້ ເປັນຮອງນາຍບ້ານເຂົາ ຮອງນາຍບ້ານ ແລ້ວກໍຮອງພໍ່ບ້ານດາກີຫັ້ນແຫຼະແຕ່ກີ້ ແລ້ວກໍປ່ຽນມາ ປ່ຽນໄປເລື້ອຍໆເນາະ ເຮົາມາມື້ແລກກໍເຈີນາຍບ້ານເລີຍເດ້ເນາະ ກໍນາຍບ້ານຂີ້ເມົາ ນາຍບ້ານເມົາມື້ນັ້ນເດ້ ມື້ເຮົາມາແລກໆ ຍັງຈື່ຢູ່ ກະລອງຜູ້ນັ້ນແຫຼະ ເວົ້າລາວອີ່ຫຼີເນາະ ເອົາ ລາວເມົາ ລາວເມົາອີ່ຫຼີເດ້ມື້ນັ້ນນະ ເຊຊຸເຊສາບມາ ຖ່າຍຄລິບຢູ່ເຮັດ ທີ່ຮອດບ້ານນັ້ນ ນ້ອງຫອຍຢູ່ທີ່ບ້ານລຸງກອງ ປະຕູຄອບຄົວມັນບໍ່ມີຄົນຫັ້ນນະ ຄັນວ່າໄປ ໄປລວມຫັ້ນລວມນີ້ກໍມັນລຳບາກໂຕເອງ ຍາມບາງເທື່ອ ຍາມທາງນີ້ລູກກັບເມຍໄວ້ຕິ ມັນໂດນບໍ່ຄັກເນາະ ຍາມໄຮ່ຍາມນາເນາະ ເພື່ອເຈົ້າມາເລີກລວມໄຮ່ນາ ບໍ່ມີຜູ້ໄຖ ຕັດສິນໃຈ ກະເຮັດໄປຢ່າງອື່ນນຳໝູ່ຊະ ວ່າໂຕນີ້ເຮົາພັກສາກ່ອນ ກໍເລີຍຂໍອອກໝົດວາລະ ແລ້ວກໍອອກ ອ້າວ ກໍຖືວ່າປິດຈັອບນະເນາະ ເລື່ອງນ້ອງວັນໄຊບັດນີ້ເນາະ ວັນໄຊ ມີແຕ່ ທາງເຮົາກໍແມ່ນດົນໆຊິມາຢ້ຽມເທື່ອໜຶ່ງ ແວະວຽນມາຢ້ຽມຕາມຂ່າວຕາມຄາວຢູ່ດອກ ແຕ່ວ່າຢາກເຮັດໃຫ້ມັນເສັດສິ້ນບໍລິບູນຫັ້ນນະ ດຽວມັນເງິນຄຳມັນຍັງຄ້າງຄາຢູ່ເນາະ ຜູ້ທີ່ເພິ່ນຊ່ອຍມາເພິ່ນກໍຈະເບິ່ງຢູ່ວ່າຊິເອົາເຮັດແນວໃດກັບຈຳນວນເງິນນີ້ ຄັນສົມມຸດວ່າບໍ່ຕຽມມາໃຫ້ເຈົ້າເອົາໄວ້ເບິດ ບໍ່ຊື້ລົດມາ ເຈົ້າຊິໄປຊື້ບໍ່ຊະລົດ ສົມມຸດວ່າຊື້ຢູ່ ເປັນສິ່ງທີ່ຢາກໄດ້ຢູ່ນະເນາະ ຊື້ມາເໝາະເຈາະເນາະ ເໝາະເຈາະຢູ່ ເພາະວ່າບໍ່ຕຽງເລັງເຫັນຄວາມສຳຄັນຢູ່ໃດ໋ ຄອບຄົວໜຶ່ງມັນຕ້ອງມີຈັກຄັນໜຶ່ງນະ ຢ່າງນັ້ນນະ ເພາະວ່າສິ່ງນີ້ນະມັນສະດວກ ມັນສະດວກກວ່າລົດໄຖອີກ ເພາະວ່າເຮົາຊິໄປຮັບຈ້າງຮັບບາຍ ຫຼືໄປຕະຫຼາດໂນ່ນນີ້ນະ ມັນຈວດໄປເລີຍນະ ລົດໄຖມັນຕ້ອງ ມັນກໍບໍ່ໄຫວຫັ້ນນະ ແລະລົດໄຖນີ້ມັນກໍສຳຄັນເລື່ອງໄຖໄຮ່ໄຖນາ ແລ້ວກໍແກ່ຫັ້ນແກ່ນີ້ ແຕ່ວ່າເຮົາຊິ ໂຕນັ້ນກໍຄືເວົ້າຫັ້ນແຫຼະ ມັນບັດລາຄາສູງ ຊິດື່ມແຕ່ໂຕນັ້ນບັດບິດພີ້ ຊິບໍ່ມີເງິນໄວ້ໃຫ້ບັກຫຼ້ານີ້ນະ ມັນກໍເລີຍ ລາຄາໂຕນີ້ມັນສົມ 20,000 ປາຍ ມັນກໍສົມມາພາຄວນ ເປັນລົດຂອງ ມາເລ ມາເລເຊຍ ເນາະ ແຕ່ມັນຊິທົນກວ່າຂອງຈີນ. ທົນກວ່າຫຼາຍຢູ່ ບ່າວຕູນລາວກໍຍັງຂີ່ເດ້. ທັງນ້ອງເມກນ້ອງຫຍັງນີ້ແມ່ນເບິດ ເພາະວ່າຕາມທີ່ເຮົາ ແລະ ຂີ່ມາ ແຕ່ຕ້ອງຮ້ານນີ້ພ້ອມໄດ໋ ເຮົາຊື້ຮ້ານອື່ນນະມັນກໍບໍ່ປານໃດ. ຮ້ານນີ້ນີ້ ຖ້າເຮົາຊື້ໄປໃຫ້ເຂົາມາຂີ່ມາຕະຫຼອດ 3 ປີນີ້ກໍບໍ່ໄດ້ມີບັນຫາຫຍັງເລີຍ ມີແຕ່ປ່ຽນລີນປ່ຽນຫຍັງໄປຊື່. ແມ່ນ ແລ້ວກໍຊື້ ຖືວ່າທົນ ຕົວນີ້ຂີ່ໄປໂລດ. ຂີ່ລຸຍນ້ຳລຸຍໜອງໄປໂລດເນາະ ບໍ່ເປັນຫຍັງ ເທົ່ານັ້ນ. ຫົວສີດລະວະ. ຮະ ແມ່ນຫົວທຽນນີ້ແຫຼະ. ຫົວທຽນບໍ່? ໂອ້ຍ ເພາະວ່າມັນ ກະບິວ. ແມ່ນ ຖ້າເຮົາຊິໄປດຶກໃສ່ຂອງໄທພັດ 70,000 ເອົາ 70,000 ກໍເບິດພໍດີເງິນ ພຸ້ນແຫຼະ. ຍັງບໍ່ຊື້ໄທບໍ່ດີກວ່າ ກໍໄດ້ເອົາແຕ່ນີ້ແຫຼະ ໄລ່ເບິ່ງຄັກແລ້ວມັນພໍດີແຫຼະ. ພໍດີແລ້ວ ມາຫາໄດ້ກໍຈັ່ງຊື້ເອົາໃໝ່ເນາະ. ໂອ້ຍ ກໍບໍ່ເພງ່າຍດອກ ໂອ້ ບໍ່ເພ ເປັນ 10 ປີ. 10 ປີກໍບໍ່ເພ. ວັດຖຸມີການປ່ຽນແປງວ່າຊັ້ນດອກແຫຼະ. 4-5 ປີນັ້ນບໍ່ໄດ້ຕ້ອງດອກ ຄືຜູ້ຍິງມັນຍັງຂີ່ຕະຕອດຕະແຕດ ມັນກໍບໍ່ໄດ້ຂີ້ເລ່ໄດ໋ ມັນບໍ່ໄດ້ຂີ້ເລ່. ຄັກຢູ່. ຍອມຮັບວ່າ ຄັນຊື້ນັ້ນເຈົ້າກໍບໍ່ໝັ້ນໃຈອີກ ເຈົ້າຂີ່ກໍໄດ້ ບໍ່ເຫຼືອ ກໍບໍ່ແມ່ນ ທໍ່ໄດ້ຫຼານກໍຍັງດີໃຈແຫຼະລູກ. ໄດ້ຫຼານຄືນມາຍັງດີໃຈແລ້ວເນາະ. ອັນນີ້ເປັນກຳໄລແລ້ວເນາະ. ເກີນຄາດແມ່ນບໍ່? ຄັນຊິເວົ້າອັນນັ້ນກໍໄດ້ ຄາດແລ້ວ ເກີນແລ້ວ ຄາດແລ້ວ. ແຕ່ກີ້ນີ້ຄິດໄວ້ເໝາະໆ ແຄ່ວ່າຫຼານເຊົາແລ້ວ ຫຼານເຊົາພໍໃຈ ແລ້ວກໍພໍໃຈ ບໍ່ໄດ້ຄິດວ່າ ຢາກໄດ້ນັ້ນຢາກໄດ້ນີ້ນະ ຂໍແຕ່ວ່າຫຼານເຊົາ ໄດ້ນັ້ນໄດ້ນີ້ ບໍ່ຄິດຫຍັງເລີຍ. ເຫຼືອສິ່ງໃດກະ ຂໍແຕ່ວ່າຫຼານດີ. ແມ່ນ ພີ່ນ້ອງເອີຍ ອັນນີ້ກະເພາະວ່າມັນເປັນຂອງນ້ອງເຂົາເນາະ ຄືຜູ້ໃຫຍ່ເພິ່ນບໍລິຈາກມານີ້ໃຫ້ນ້ອງວັນໄຊ ແຕ່ເຮົາຊິໄປເຮັດຢ່າງອື່ນແລ້ວມັນບໍ່ໄດ້ນະ ເຮົາຕ້ອງເວົ້າ ເຮົາຕ້ອງເອົາໄວ້ໃຫ້ນ້ອງເພິ່ນ ມັນຊິເຫຼືອຫຼືຈັ່ງໃດ ເຮົາກໍນີ້ແຫຼະ ຊື້ລົດໃຫ້ແມ່ນ້ອງ ຫ້ອງນ້ອງມັນ ແລ້ວກະເອົາເງິນໄວ້ ຊິໄວ້ອັນນ່າ ຊື້ກິນຊື້ຢາກໃຫ້ນ້ອງ ມັນກໍແລ້ວແຕ່ ດຽວໄວ້ເພື່ອມັນໃຫຍ່ເຂົ້າໂຮງຮ່ຳໂຮງຮຽນກໍໄວ້ຈ່າຍໂຮງຮ່ຳໂຮງຮຽນນັ້ນກໍແລ້ວແຕ່ ອັນນີ້ກໍເຮົາມອບໄວ້ເປັນ ເພາະວ່າເປັນຂອງນ້ອງມັນເດ້ ເນາະ ແລ້ວກໍເຮົາແບ່ງຈາກໃນຫັ້ນນະ ເຮົາໃຫ້ມັນໄດ້ເບິດນະ ບໍ່ຕຽງຄິດໄວ້ນະ ໃຫ້ມັນໄດ້ເບິດ ຄືໃຫ້ນ້ອງເພິ່ນໄວ້ອັນນ່າ ຊື້ກິນຊື້ຢາກໄວ້ລ້ຽງດູນ້ອງເພິ່ນແດ່ ແລ້ວກໍເອົາຊື້ລົດໃຫ້ແມ່ ແມ່ນີ້ກໍລຳບາກມາຫຼາຍນະ ອັນນີ້ຄືເປັນຂອງຂວັນແມ່ຊະ. ໂດຍ. ແມ່ລຳບາກ ບໍ່ຕຽງເຫັນໄປນຳຕະຫຼອດນີ້ ບໍ່ຕຽງຮູ້ເລີຍ ມັນເມື່ອຍພີ່ນ້ອງເອີຍ ອູ້ ມັນຈົນເປັນໄຂ້ເປັນໜາວ ລູກໄຫ້ບໍ່ຫຼັບບໍ່ນອນນີ້ກໍເມື່ອຍ ຍອມຮັບວ່າເມື່ອຍ ກໍຖືວ່າເປັນຂອງຂວັນໃຫ້ແມ່ນ້ອງເພິ່ນ ທີ່ແບບເມື່ອຍນຳລູກມາຫຼາຍແລ້ວ ກໍຖືວ່າລົດນີ້ ແລະບັດນີ້ ໃຈ ເງິນ 40,000 ຫັ້ນກໍຖືວ່າເປັນຂອງຂວັນໄວ້ລ້ຽງໝໍເອງ ແມ່ນນ້ອງເອງ ແລະບັດເງິນອັນ 10,000 ບາດທີ່ແບ່ງໄປຊ່ອຍຄົນອື່ນນີ້ກໍໜ້າຊິບໍ່ຕຽງຊິສົມທົບໄວ້ຊ່ອຍອັນ ໄອ້ອາດ ອັນທີ່ລາວສັ່ນໆຢູ່ຕອນນີ້ ກໍຖືວ່າເງິນສ່ວນຂອງນ້ອງເພິ່ນນີ້ກໍແບ່ງໄປພຸ້ນ ກໍໃຫ້ນ້ອງເພິ່ນໄດ້ບຸນນຳອີກ. ໃຫ້ນ້ອງເພິ່ນທຳບຸນ. ທຳບຸນ ຖືວ່ານ້ອງເພິ່ນທຳບຸນນະ ທຳບຸນໄປ ກໍຄືໃຫ້ມັນໄດ້ເບິດນະ ໄດ້ເບິດເລີຍ ໃນນະຕອນນີ້ຫັ້ນນະ ຄືບໍ່ຕຽງຄິດຈະແຈ້ງມາຈັ່ງຊີ້. ແບ່ງໄປຊື້ໄວ້ສົມທົບຊື້ທີ່ດິນຊ່ອຍອ້າຍອາດເນາະ. ແບ່ງໄປຊ່ອຍອ້າຍອາດ. ອ້າຍອາດສັ່ນ ມືສັ່ນ ສັ່ນຫັ້ນແຫຼະ ລາວກໍປ່ວຍຫັ້ນນະ ແລ້ວເຮົາກໍຄິດເຫັນຕອນທີ່ນ້ອງເພິ່ນປ່ວຍ ແລ້ວກໍໃຫ້ນ້ອງເພິ່ນໄດ້ບຸນໄດ້ກຸສົນນຳແດ່ ຄືໃຫ້ໄດ້ເບິດເລີຍຫັ້ນນະ ບໍ່ຕຽງຄິດປະມານນີ້ແຫຼະພີ່ນ້ອງເອີຍ ກໍໄດ້ຕັດສິນໃຈແບບນີ້ ກໍບໍ່ຮູ້ວ່າທາງທີ່ພໍ່ແມ່ພີ່ນ້ອງເພິ່ນຊິວ່າແນວໃດ ແຕ່ທາງຄອບຄົວນີ້ໂອເຄຢູ່ແບບນີ້ເນາະ. ຖືວ່າພ້ອມແລ້ວ. ພ້ອມແລ້ວ. ພ້ອມແລ້ວ ຖືວ່າທຳບຸນ ພ້ອມແລ້ວ ຖືວ່າເປັນ ເພາະວ່າ ອັນໜຶ່ງ. ນ້ອງອັນນີ້ກໍບໍ່ຕຽງບິທາງອື່ນມາໃສ່ນຳແດ່ກໍມີ. ບໍ່ ຂ້ອຍກໍເອົາ ແບ່ງນ້ອງນາມາ 5,000 ເດ້. ນ້ອງນາຜ່າຕັດຕານີ້ກໍມັນເຫຼືອ ມັນເຫຼືອ ຕຽງຊື້ລົດໄຖໃຫ້ລາວຄັນໜຶ່ງ ແລ້ວບິມາຊ່ອຍພີ່ນະ. ເຫຼືອນະບິມາຊ່ອຍນ້ອງຈິງໄຊ ຕະກີ້ເພິ່ນຊື່ນ້ອງຈິງໄຊ 5,000 ເດີ ກໍບອກນ້ອງເພິ່ນ ເພິ່ນກໍໂອເຄ ເພິ່ນກໍເນາະ ບັດນີ້ເຮົາເຫຼືອຈາກນີ້ ເຮົາກໍບິໄປຕົວອື່ນອີກ ໃຫ້ໄດ້ບຸນຕໍ່ກັນໄປອີກຊີ້ນະ. ບໍ່ຕຽງ ໄປເລື້ອຍໆ. ແມ່ນ ກໍຄິດວ່າສົມມາພາຄວນ. ມັນກໍບໍ່ໄດ້ບຽດບຽນຫຍັງນ້ອງເພິ່ນເນາະ. ແມ່ນ ເພາະວ່າ ໂອເຄເນາະ. ນີ້ແຫຼະ ໂອເຄ. ຄັນວ່າຊິບິໄປເບິດເລີຍມັນກໍ ບໍ່ໄດ້ ບໍ່ແມ່ນອີກ ເພາະວ່າມັນ ເຮົາບໍ່ຢາກບຽດບຽນ ເອົາພໍດີ ເອົາພໍດີພໍງາມນະ ບໍ່ຕຽງນອນຄິດມາຫຼາຍມື້ແລ້ວ ວ່າເປັນ ຖ້າເຮົາຊິເອົາໄປຫຼາຍ ມັນກໍເງິນນ້ອງເພິ່ນຫຼາຍເກີນໄປ ມັນກໍບໍ່ໂອເຄ ຄືວ່າຊ່ຳນີ້ແຫຼະ 10,000 ບໍ່ໜ້ອຍບໍ່ຫຼາຍ ພໍດີພໍງາມ ແລ້ວກໍນ້ອງເພິ່ນຍັງເຫຼືອຫຼາຍຢູ່ເດ້ ເຫຼືອຕັ້ງ 70,000 ປາຍ ຊື້ລົດ ຊື້ລົດຫັ້ນ 20,000 ປາຍ ກໍຍັງເຫຼືອ 50,000 ປາຍ ໃຫ້ທາງຄອບຄົວຫັ້ນ ປະມານສ່ຳນັ້ນແຫຼະ ກໍຖືວ່າໂອເຄສຸດແລ້ວ ບໍ່ຕຽງເນາະ. ແລະສີເດ້ບັດນີ້ ສີລົດສີລາງ ມັກຢູ່ບໍ່ສີນີ້ ຫຼືວ່າ ສົມມຸດວ່າໄປຊື້ເອງສ່ວນໂຕນີ້ ຊິຊື້ສີຫຍັງ? ບໍ່ຮູ້ຊິເອົາສີໃດກໍໄດ້ ສີໃດກໍໄດ້. ອໍ ຄຳຊິເວົ້າແລ້ວກໍແບບວ່າ ຂໍແຕ່ວ່າມັນສະດວກສະບາຍໃຫ້ເຮົາໄດ້ຂີ່ໄປ ມັນໃໝ່ແດ່ ມີຫຍັງກໍໄດ້ນະເນາະ ເປັນແນວໃດກໍໄດ້. ໂອເຄ ໂອເຄ ປະມານນັ້ນ. ເພາະວ່າອັນນີ້ບໍ່ຕຽງເອົາຄວາມຮູ້ສຶກບໍ່ຕຽງນະ ບໍ່ຕຽງມັກສີນີ້ ກໍເລີຍຊື້ໄວ້ໃຫ້ນ້ອງເພິ່ນ ແຕ່ບໍ່ຮູ້ວ່ານ້ອງເພິ່ນຊິມັກຫຼືບໍ່ມັກຫັ້ນນະ ກໍບໍ່ຮູ້ ເຫັນວ່າມັນງາມຫັ້ນນະ ສີແດງໂພດ ກໍບໍ່ຄັກ ຄືນັ້ນ ສີໃໝ່ເນາະ ເປັນສີໃໝ່ ສີຟ້າຄາມ ປະມານນີ້ແຫຼະ. ເອົາ ແຍກຍ້າຍໄດ້ ເຮົາກໍໄດ້ ໄປກໍໄປ ເມືອແລ້ວເນາະ ມັນເພື່ອຮອດບ້ານ ປາໂທ້ ງານດອງບໍ່ ຊິໄປງານດອງຕໍ່ອີກ ດອງຫຼານອີກໄດ໋ນີ້ ດອງຫຼານຢູ່ບ້ານ ຫຼານເຮັດດອງກໍຊິລົງພຸ້ນອີກ ບໍ່ໄດ້ນອນອີກແລ້ວມື້ນີ້ກໍ ມື້ອື່ນເຊົ້າບໍ່ໄດ້ເຕັງຈະໄດ້ເມືອ ນາງເພັດ ທາງຫົວຍັງ ເພັດລຸ້ງ ຫົວຍັງ ສຳລານ ໃສ່ຕາມນີ້ແຫຼະ ເພາະວ່າເຈົ້າ ຊື່ເປັນຂອງແມ່ນ້ອງເພິ່ນເນາະ. ໄປ ກໍໄດ້ແລ້ວ ມີແຕ່ເອົາໄມ້ໃຫ້ອັນນີ້ພໍ່ຕູ້ໜ້ອຍໜຶ່ງກ່ອນ ເພາະວ່າທາງຢາກໃຫ້ພໍ່ຕູ້ກັບຄອບຄົວເພິ່ນນີ້ແຫຼະເນາະ ເພາະວ່າຜູ້ໃຫຍ່ທາງຊ່ອງເບົາລີກໍມີຫຼາຍຄູ່ຫຼາຍຄົນ ກໍໃຫ້ກຳມົກຂອບໃຈເພິ່ນນີ້ແຫຼະ ຫຼາຍຄົນສົມທົບກັນ ສຸດທ້າຍທ້າຍສຸດແລ້ວ ພີ່ນ້ອງເອີຍເນາະ. ເອົາ ໃຫ້ພໍ່ຕູ້ເວົ້າຜ່ານກ້ອງເນາະ. ຂໍຂອບມົກຂອບໃຈເດີ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກຄົນທີ່ມີເອົາຊ່ອຍຫຼານວັນໄຊແຕ່ຕົ້ນຈົນຈົບ. ໂດຍ ມື້ນີ້ກໍຖືວ່າຫຼານວັນໄຊກໍໄດ້ດີຂຶ້ນແລ້ວ ອັນເວົ້າແຫຼະ ຂຶງຂັງແລ້ວ ແຕ່ວ່າຂໍຂອບມົກຂອບໃຈ ຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນ ເພິ່ນຜູ້ຊ່ອຍເງິນ ກໍຊ່ອຍຄຳຊ່ອຍນ້ຳໃຈ ທີ່ກົດໄລກົດແຊຊຸມບ່າວຕຽງທຸກທ່ານ ກໍຂໍໃຫ້ເພິ່ນຢູ່ດີມີແຮງ ໃຫ້ມີອາຍຸໝັ້ນຂວັນຍືນ ສາທຸ ສາທຸ. ແມ່ຕູ້ເວົ້າຈັ່ງ ຂໍຂອບອົກຂອບໃຈເດີ ຜູ້ໃຫຍ່ໃຈດີທີ່ຊ່ວຍຫຼານຈິນໃຈນີ້ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນລ່ຳເພິ່ນລວຍໄປເມື່ອໜ້າ ແລະ FC ສູ່ຄູ່ສູ່ຄົນ ບ່າວຕຽງ ແລະ ບ່າວເມກ ບ່າວຍາວ ບ່າວຕູນ ສູ່ຄູ່ສູ່ຄົນ ບ່າວລີ ໂດຍ ໂດຍ ທັງໃຫຍ່ແລະນ້ອຍ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ພ້ອມຄອບພ້ອມຄົວ ໃຫ້ຮັ່ງໃຫ້ມີໄປເມື່ອໜ້າ ສາ ສາທຸເນາະ. ເອົາແມ່ກໍໄດ້ຈັກໜ້ອຍ. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ແລ້ວກະທາງ FC ໝົດທຸກຄູ່ທຸກຄົນ ທັງທີມງານບ່າວຕຽງ ບ່າວລີ ບ່າວເມກ ກັບບ່າວຕູນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄຳມຸ່ງມາດປາດຖະໜາ ສາທຸ ສາທຸ. ດີໃຈນຳເດີ ດີໃຈນຳຫຼາຍ ໆ ເພິ່ນດີເພິ່ນເຊົາແລ້ວ ບັດນີ້ກໍໄດ້ ດີແລ້ວ ຕະຫຼອດປອດໄພແລ້ວ ດີມຸກດີໃຈນຳ ໄດ້ຫຼານຄົນໃໝ່ແລ້ວເນາະ ໄດ້ລົດໃໝ່ນຳ ມື້ນີ້ກໍໄດ້ ລະມັດລະວັງເອົາແລ້ວບັດ ຖ້າມັນເປັນຫຍັງເລັກໆນ້ອຍໆ ກໍແມ່ນຟ້າວໄປໂຮງແພດໂຮງໝໍໂລດ ສຳລອຍເນາະ ມັນນັ້ນ ກໍຢ່າຊະລ່າໃຈຄືວ່າຫັ້ນແຫຼະ ຢ່າມັນຕິດເຊື້ອຕິດຫຍັງອີກເດ້ ໃຫ້ມັນດີຄັກກ່ອນ ເດັກນ້ອຍຊ້ຳ ລະວັງເບິດແລ້ວ ທັງຫຼານທັງລົດແລ້ວບາດນີ້ກໍຫາສູ້ບໍ່ລອກ ແມ່ນ ແຕ່ວ່າສັ້ນລະຮີດ ໂຈນຍາວຊິມາເອົາເລີຍ ວ່າລອກ ໂຈນຍາວ ມັນໄປດີແລ້ວຕາຍ ເປັນ ບໍ່ຍາວແລ້ວຕິ ບໍ່ຍາວແລ້ວວ່າ ໂອ້ ເວົ້າແລ້ວກັນເນາະ ບໍ່ເອົາດອກ ໄປໄດ້ ໄປ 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 ອອກມາກ່ອນ ເດີ ໂອ້ບຸນ ນີ້ເດີ ຕູ້ເດີ ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ ໂດຍ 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 ປອດໄພ ແຂງກ້າ ໂດຍ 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 ຂັງຈ່າ ເອົ້າ ຄິດຍັງໄງໃຊ່ເຮີ້ຍ ທາງຫຼັງເຮີ້ຍ ໂອ້ໂທ້ ມຶນໆໆໆໆ ເຮົາໄມ້ຈິ້ວເດ້